ເຈົ້າ ສະບາຍດີທ່ານຜູ້ຊົມທີ່ຮັກແພງ, ຂໍຕ້ອນຮັບເຂົ້າສູ່ SVM Screen ເນາະ. ກະສຳລັບວິດີໂອນີ້ທີ່ທ່ານເຫັນຢູ່ໃນປັດຈຸບັນນີ້ ກະຄືເປັນການລີດຮ່ອນດ້ວຍເບີສຳເລັດຮູບ ເປັນເບີຂອງພຣີເມຍລີກອັງກິດເນາະ, ເຊິ່ງວ່າມີຈຳໜ່າຍຢູ່ທີ່ຮ້ານ SVM ເນາະ. ທີ່ຈະໃຫ້ກັບທ່ານຜູ້ຊົມໄດ້ເຫັນນີ້ກະຄືດ້ານເທິງຈະເປັນສີຂາວເນາະ, ທ່ານຜູ້ຊົມສັງເກດເບິ່ງ ດ້ານເທິງເປັນສີຂາວ ເອີ້ນວ່າເປັນເທບລອນຂາວເນາະ. ໂຕນີ້ຈະບໍ່ມີຄວາມລຽບເນາະ, ຈະເປັນຕາກະໂລ້. ກະຄືທີ່ເຮົາຈະມານຳສະເໜີນີ້ກະຄືເປັນການນຳໃຊ້ເທບລອນມັນເນາະ, ໃຊ້ເທບລອນມັນລີດຢ້ຳ ເພື່ອໃຫ້ໂຕເລກ ຫຼື ໂຕໜັງສືທີ່ໃຊ້ເປັນເຟລັກຕິດກັບງານຂອງເຮົາ ຕິດໄດ້ດົນທົນນານເນາະ, ລຽບງາມ. ຫຼັງຈາກທີ່ວ່າເຮົາລີດລົງໄປແລ້ວ ເຮົາຈະລອກແຜ່ນໃສອອກເນາະ, ດຽວທີມງານເຮົາຈະເຂົ້າໄປລີດໃຫ້ເບິ່ງເລີຍ. ຈັດໃຫ້ທ່ຽງຕົງເນາະ. ໂອເຄ ທີມງານງັບລົງໄດ້ເລີຍເນາະ. ຕອນນີ້ເຮົາບໍ່ໄດ້ໃຊ້ເທບລອນມັນເນາະ ທ່ານຜູ້ຊົມ. ຍົກຂຶ້ນໄດ້ເລີຍ. ຫຼັງຈາກນັ້ນເຮົາກໍສາມາດລອກໄດ້. ລອກໄປເລີຍ. ລອກອອກມາລະ. ຂັ້ນຕອນຕອນທີ່ເຮົາລອກນີ້ກໍຄືມັນຈະມີສ່ວນ ມີໂອກາດທີ່ວ່າເຮົາຈະດຶງຕົວເຟລັກອອກມານຳເນາະ, ເຟລັກອາດຈະມີການລອກແກ່ໃດແກ່ໜຶ່ງໄດ້ເນາະ. ເອົາຕໍ່ໄປເປັນເບີສຳເລັດຮູບ, ເອົາລອກອອກມາເລີຍທີມງານເຮົາ. ລອກອອກມາເລີຍ, ສວຍງາມຫຼາຍ. ຕອນນີ້ເຮົາເບິ່ງຄືວ່າງາມໆເນາະ ຕອນເຮົາລອກອອກມານີ້, ແຕ່ວ່າຈະມີແຈໃດແຈໜຶ່ງທີ່ວ່າຍັງຕິດບໍ່ທັນດີເທື່ອ. ຂັ້ນຕອນຕໍ່ໄປກໍຄືເຮົາຕ້ອງລີດຢ້ຳໂດຍການໃຊ້ເທບລອນມັນ. ທີມງານເອົາເທບລອນມັນມາໃຫ້ກັບທ່ານຜູ້ຊົມໄດ້ເຫັນເລີຍ. ເທບລອນມັນຈະເປັນສີກາເຟເນາະ, ຈະມັນໝົດທັງສອງດ້ານ. ອັນນີ້ກໍຄືເຮົາໃຊ້ໄວ້ລີດຢ້ຳສະເພາະງານເຟລັກໂດຍສະເພາະເລີຍເນາະ. ຖ້າເປັນເທບລອນຕົວສີຂາວທີ່ມີຢູ່ເທິງໜ້າລີດນີ້ ຖືວ່າຕົວນີ້ມັນຈະເຮັດໃຫ້ເປັນຕາກະໂລ້ເນາະ. ແລ້ວທີມງານເຮົາເມື່ອກີ້ເຮັດຜິດດ້ານ ກໍເລີຍຕິດບັນຫາໜ້ອຍໜຶ່ງເນາະ. ງອມລົງດ້ານນີ້, ລີດຢ້ຳລົງເລີຍ, ລີດຢ້ຳລົງ. ຍົກຂຶ້ນເລີຍທີມງານເຮົາ. ນີ້ເຮົາຈະລອກອອກມາເນາະ. ເທັກນິກການລອກຄວນລອກສະຫຼຽງຂ້າງເນາະ. ລອກອອກມາແບບນີ້ເລີຍ. ສວຍງາມຫຼາຍ. ເຮັດໃຫ້ເບີຕິດລຽບທົນເນາະ, ອາຍຸການໃຊ້ງານກໍຊິດົນຂຶ້ນເນາະ. ເທບລອນມັນແມ່ນໃຊ້ແບບນີ້ເນາະ. ດຽວເອົາເທບລອນມັນມາໃຫ້ກັບທ່ານຜູ້ຊົມເບິ່ງອີກເທື່ອໜຶ່ງເນາະ ທີມງານເຮົາ. ຈະເປັນແບບນີ້ເນາະ, ເທບລອນມັນມີຈຳໜ່າຍທີ່ຮ້ານ SVM ເນາະ. ຖ້າວ່າລູກຄ້າທ່ານໃດສົນໃຈ ຫຼືວ່າໄດ້ໃຊ້ງານເຟລັກແບບນີ້ ກໍສາມາດຕິດຕໍ່ເຂົ້າມາໄດ້ທີ່ເບີ 020 55733168 ເນາະ. ຂໍຂອບໃຈກັບທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມເທັກນິກການໃຊ້ເທບລອນມັນເພື່ອລີດຢ້ຳເນາະ. ຂໍຂອບໃຈຫຼາຍໆ.